ສະບາຍດີ ສະບາຍດີໝົດທຸກຄົນເດີເນາະ. ມື້ນີ້ມາຟັງເລື່ອງເລົ່າທີ່ສຸດແສນຈະກິນອົກກິນໃຈ ແລະ ຜິດຫວັງໄປຕາມໆກັນເນາະ. ເລື່ອງນີ້ກໍມີຊື່ເລື່ອງວ່າ ຝົນສັ່ງຟ້າ ເຊິ່ງເປັນເລື່ອງລາວທີ່ວ່າເປັນຄວາມຮັກ ທີ່ວ່າທຸກຄົນປາດຖະໜາ ແລະ ກໍທຸກຄົນບໍ່ຢາກພົບພໍ້ກັບເລື່ອງແບບລັກສະນະນີ້ເນາະ. ໄປຟັງນຳກັນໄດ້ເລີຍນະ. ອາກາດມື້ໜຶ່ງຢູ່ທີ່ນະຄອນຫຼວງວຽງຈັນເນາະ ປະມານ 4 ໂມງເຄິ່ງ ເຊິ່ງວ່າມີໝອກ ມີຄວັນເພື່ອເມກນີ້ຄຶ້ມເຂົ້າມາ ກໍ່ໂຕທີ່ເປັນຝົນ ຟ້າມາບເຫຼື້ອມເນາະ ດັງກ້ອງກະທຶກນຶກນອງເລີຍເນາະ. ແລ້ວກໍບໍ່ພໍເທົ່າໃດ ກໍຖືວ່າສາຍຝົນກໍຖືວ່າກະໜ່ຳລົງມາແບບຮ້າຍແຮງທີ່ສຸດເລີຍເນາະ ແຮງທີ່ສຸດເລີຍ. ໃນຫັ້ນເນາະ ທອງຊາຍ ເຊິ່ງເປັນຊາຍໜຸ່ມທີ່ວ່າໄດ້ສັງກັດຢູ່ໃນຫ້ອງການແຫ່ງໜຶ່ງຢູ່ທີ່ນະຄອນຫຼວງວຽງຈັນ ກຳລັງຈະເດີນທາງກັບມາເຮືອນ ກໍໄດ້ຈອດລົດ Honda Dream ແລ້ວກໍເຂົ້າໄປລີ້ຊົນຢູ່ທີ່ອາຄານແຫ່ງໜຶ່ງເນາະ. ໃນເວລາທີ່ກຳລັງຢູ່ໃນອາຄານແຫ່ງນັ້ນ ຫຼົບຝົນຢູ່ຫັ້ນ ກໍມີຍິງສາວຜູ້ໜຶ່ງທີ່ວ່າໄດ້ແລ່ນເຂົ້າມາພ້ອມກັນເລີຍເນາະ ແລ່ນເຂົ້າມາຢູ່ແປະກັນ ໂດຍທີ່ນາງບໍ່ໄດ້ເງີຍໜ້າໃສ່ເບິ່ງເລີຍ ລາວມີແຕ່ປັດຂີ້ຝຸ່ນ ປັດຝົນຕ່າງໆອອກຈາກຕົນໂຕລາວ. ແລ້ວກະພໍດີສາຍຕາຂຶ້ນມາ ແລ້ວກະພົບພໍ້ກັນເນາະ ປະຈົບພົບພໍ້ກັນ. ແຕ່ວ່າທອງຊາຍກໍບໍ່ທັນໄດ້ສົນໃຈເນາະ ເພາະວ່າທອງຊາຍເປັນຊາຍໜຸ່ມຜູ້ໜຶ່ງທີ່ວ່າເປັນຄົນຮູບງາມ ແລ້ວກະເປັນຄົນໜຶ່ງທີ່ວ່າມີຖານະດີສົມຄວນ ທີ່ຮຽນຈົບມາຈາກຕ່າງປະເທດເນາະ ແລະ ໄດ້ເຮັດວຽກຢູ່ທີ່ນະຄອນຫຼວງວຽງຈັນ. ຢູ່ໃນນະຄອນຫຼວງວຽງຈັນຫັ້ນ ຖືວ່າເປັນທີ່ໝາຍປອງໝາຍຕາທີ່ສຸດສຳລັບທອງຊາຍ ເພາະວ່າເປັນຄົນຮູບງາມແດ່ ແລ້ວກະມີເງິນ ແລ້ວກະຖານະຄອບຄົວກໍຖືວ່າດີລະດັບປານກາງເນາະ. ແຕ່ວ່າທອງຊາຍເນາະ ບໍ່ໄດ້ພໍໃຈເລີຍກັບແສງສີ ຫຼືວ່າຄວາມງາມຂອງຍິງສາວຕ່າງໆຢູ່ທີ່ແຫ່ງຫັ້ນ ເພາະວ່າທຸກຄົນຢູ່ໃນນະຄອນຫຼວງວຽງຈັນໃນສະໄໝຫັ້ນເນາະ ໂດຍສະເພາະຜູ້ຍິງຜູ້ສາວຫັ້ນນະເນາະ ຖ້າເຫັນຜູ້ໃດມີເງິນ ເຫັນຜູ້ໃດທີ່ວ່າມີຖານະດີ ບໍ່ສົນວ່າຈະມີລູກມີເມຍ ຫຼືບໍ່ສົນວ່າຈະເຖົ້າສ່ຳໃດເນາະ ພວກເຂົາຈະແລ່ນໃສ່ເລີຍ ລຸມໃສ່ເລີຍເນາະ. ເມື່ອເຫັນເປັນສະພາບແບບນີ້ເນາະ ເຮັດໃຫ້ທອງຊາຍນີ້ຖືວ່າເປັນຄົນໜຶ່ງທີ່ວ່າເປັນຊາຍໜຸ່ມທີ່ວ່າເກີດຢູ່ໃນເມືອງ ແຕ່ວ່າຮູ້ສຶກເບື່ອໜ່າຍຕໍ່ກັບການໃຊ້ຊີວິດແບບຟຸມເຟືອຍ ແລ້ວກະແບບເສລີຂອງນັກທ່ຽວນັກກິນຢູ່ນະຄອນຫຼວງວຽງຈັນຫັ້ນເນາະ. ລາວກໍໄດ້ຜັນຕົວອອກຈາກຫັ້ນ ແລ້ວລາວກໍພະຍາຍາມຊອກຄູ່ຄອງ ແລ້ວພໍ່ແມ່ກໍກົດດັນໃຫ້ລາວຊອກເມຍ ເພື່ອຈະໄດ້ອຸ້ມລູກອຸ້ມຫຼານ ເພາະວ່າພໍ່ແມ່ກໍເຖົ້າແກ່ໝົດແລ້ວເນາະ. ໃນປີໜຶ່ງ 1976 ຫັ້ນເນາະ ຖືວ່າທອງຊາຍກໍໄດ້ໄປເຮັດວຽກຢູ່ທີ່ແຂວງຊຽງຂວາງ ຢູ່ເມືອງຄຳເນາະ ກໍໄດ້ພົບຮັກກັບແມ່ຍິງຄົນໜຶ່ງປະມານ 19 ປີເນາະ ຖືວ່າເປັນຄົນທີ່ວ່າຜິວດຳແດງ ຖືວ່າເປັນຄົນງາມຫັ້ນລະເນາະ ເປັນຄົນງາມທີ່ວ່າຄວາມງາມແບບທຳມະຊາດໂດຍບໍ່ໄດ້ປັ້ນແຕ່ງເນາະ. ຄວາມຮັກຕົວນັ້ນຖືວ່າເຮັດໃຫ້ທອງຊາຍນີ້ຖືວ່າລົ້ມຫົວໃຈເລີຍເນາະ ຖືວ່າຈະຮັກຈະແຕ່ງແປງກັບຜູ້ຍິງຄົນຫັ້ນ 100% ເລີຍ ແລ້ວກໍໄດ້ໄປມາຫາສູ່ກັນລະຫວ່າງຫ້ອງການກັບເຮືອນຂອງນາງຢູ່ທີ່ເມືອງຄຳເນາະ. ໄປມາຫາສູ່ກັນ ແລ້ວກະທອງຊາຍກໍໄດ້ກັບມານະຄອນຫຼວງວຽງຈັນ ເພື່ອຈະກະກຽມໃນການຫ້າງຫາຂັນໝາກ ແລະ ວັນເວລາ ເພື່ອຈະໄປສູ່ຂໍເອົາຍິງຜູ້ນັ້ນເນາະ ຊື່ວ່ານາງພອນ ຢູ່ທີ່ເມືອງຄຳ ແຂວງຊຽງຂວາງ. ແລະ ອີກປະມານອາທິດໜຶ່ງ ກໍຖືວ່າໄດ້ຈະຫ້າງຫາກະກຽມ ແລ້ວກໍນຳຂັນໝາກພ້ອມດ້ວຍຍາດພີ່ນ້ອງ ເພື່ອຈະໄປສູ່ຂໍຍິງສາວຊຽງຂວາງຄົນຫັ້ນ. ແຕ່ແລ້ວເນາະ ເລື່ອງທີ່ຄິດວ່າຈະບໍ່ເກີດຂຶ້ນ ເລື່ອງເສົ້າສະຫຼົດໃຈທີ່ສຸດສຳລັບຊາຍໜຸ່ມຊື່ທອງຊາຍຫັ້ນ ກໍໄດ້ເກີດຂຶ້ນເນາະ. ໃນເຊົ້າວັນໜຶ່ງຫັ້ນ ລາວກໍໄດ້ຮັບຂ່າວຮ້າຍຈາກທາງຊຽງຂວາງວ່າ ຜູ້ຍິງເນາະ ຊື່ພອນ ຜູ້ທີ່ລາວຮັກ ຜູ້ທີ່ລາວໝັ້ນໝາຍຈະໄປແຕ່ງງານ ແລະ ເປັນຄູ່ຮ່ວມຊີວິດ ເປັນແມ່ຂອງລູກຂອງລາວຫັ້ນ ໄດ້ເສຍຊີວິດລົງ ໃນຂະນະທີ່ໄປອອກແຮງງານເຮັດນາເນາະ ແລະ ດ້າມໝາກຈົກຂອງລາວໄດ້ໄປທັບໄດ້ໝາກແຕກ ທີ່ວ່າຍັງບໍ່ທັນແຕກຈາກສະໄໝສົງຄາມຫັ້ນ ເຮັດໃຫ້ນາງພອນເນາະ ເສຍຊີວິດກັບທີ່ເລີຍ. ເມື່ອໄດ້ຍິນຂ່າວແບບຫັ້ນເນາະ ທອງຊາຍຈົນຢືນງົງ ຢືນຈົນແຂງຕົວທື່ເລີຍເນາະ ບໍ່ສາມາດຈະເວົ້າຫຍັງໄດ້ ເຊິ່ງມັນຈະບໍ່ສາມາດແກ້ໄຂຫຍັງໄດ້ແລ້ວເນາະ. ຄວາມຮັກທີ່ກຳລັງໂປ່ງດອກອອກຜົນ ກຳລັງທີ່ຈະໄດ້ຢູ່ຮ່ວມກັນນັ້ນ ກັບມາລາຍຫາຍໄປໃນພິບຕາ ເຮັດໃຫ້ຄວາມຮັກຄັ້ງໜຶ່ງຈາກຊາຍໜຸ່ມຈາກນະຄອນຫຼວງວຽງຈັນ ກັບຍິງສາວງາມຈາກເມືອງຄຳ ແຂວງຊຽງຂວາງຫັ້ນ ໄດ້ມາລາຍຫາຍໄປພ້ອມກັບການເວລາເນາະ. ພໍດີ ຝົນຕົກຍັງສືບຕໍ່ໜັກໜ່ວງລົງມາ ເຮັດໃຫ້ຍິງສາວຜູ້ນັ້ນໄດ້ເອີ່ຍຂຶ້ນມາວ່າ ປ້າ ຝົນວຽງຈັນນີ້ຄືມາແຮງແທ້ເດ້ ນັ້ນລະວ່າ. ເປັນໂອກາດເໝາະເຈາະເຮັດໃຫ້ທອງຊາຍໄດ້ເອີ່ຍປາກຂຶ້ນວ່າ ແລ້ວຝົນບ້ານນ້ອງເປັນແນວໃດ? ນ້ອງຢູ່ບ້ານໃດມາຊັ້ນນະ? ພໍດີຜູ້ຍິງຜູ້ຫັ້ນຊື່ວ່າບົວເງິນເນາະ ກໍໄດ້ຕອບວ່າ ຝົນບ້ານນ້ອງບໍ່ແຮງປານນີ້ ຝົນບ້ານນ້ອງມັນຈະບໍ່ມີໝາກເຫັບ ແລ້ວກໍບໍ່ດົນປານນີ້ເນາະ ແລະ ພ້ອມເວົ້າຂຶ້ນມາວ່າ ບ້ານນ້ອງຢູ່ເມືອງນ້ຳບາກ ແຂວງຫຼວງພະບາງ. ເມື່ອໄດ້ຍິນແນວຫັ້ນ ທອງຊາຍໄດ້ບອກວ່າ ນ້ອງຄືຊ່າງຂີ້ຕົວະແທ້ວ່າ ນ້ຳບາກແຮງຝົນແຮງ ໂດຍສະເພາະຝົນຫົວປີ ມີຮອດໝາກເຫັບສ່ຳໜ່ວຍໄຂ່ພຸ້ນຕົວະ ວ່າເນາະ. ຈາກຄຳເວົ້າແບບນີ້ເຮັດໃຫ້ບົວເງິນ ເຊິ່ງເປັນຍິງສາວທີ່ວ່າໜ້າລາວແບບຂາວໆ ຊີດໆ ຫັ້ນເນາະ ເຮັດໃຫ້ລາວຍິ້ມແບບອາຍໆ ແຕ່ກໍເປັນໂອກາດທີ່ເຮັດໃຫ້ທອງຊາຍໄດ້ສ້າງຄວາມສຳພັນ ແລະ ກໍລົມເນາະ ເພື່ອຈະຮູ້ຈັກກັນຫຼາຍກວ່ານີ້ ເພາະວ່າເລີ່ມຕົ້ນທີ່ເຂົ້າມາເຫັນທຳອິດຫັ້ນນະເນາະ ທອງຊາຍກໍຮູ້ສຶກວ່າແມ່ນຍິງສາວຜູ້ນີ້ຖືວ່າງາມເນາະ ແລ້ວກໍຢາກຮູ້ກວ່ານີ້. ຫຼັງຈາກຫັ້ນກໍໄດ້ໄປມາຫາສູ່ເຊິ່ງກັນແລະກັນເນາະ ແຕ່ບໍ່ທັນໄດ້ເວົ້າເລື່ອງຄວາມຮັກເລີຍ. ເພາະວ່ານາງບົວເງິນນີ້ເພິ່ນພັກຢູ່ສີຖານເໜືອເນາະ ກໍເລີຍໄປມາຫາສູ່ກັນ ແລ້ວກໍທອງຊາຍກໍຖືວ່າເປັນຝ່າຍທີ່ວ່າຊວນເອົາບົວເງິນນີ້ວ່າໄປດິນເນີບໍ ໄປກິນເຂົ້າບໍ ໄປເບິ່ງຮູບເງົາ ຫຼືວ່າພາໄປທ່ຽວຕາມສະຖານທີ່ຕ່າງໆຂອງນະຄອນຫຼວງວຽງຈັນ. ແຕ່ທຸກຄັ້ງໄດ້ຮັບຄຳປະຕິເສດອອກມາຈາກບົວເງິນວ່າ ນ້ອງມາຢູ່ນຳເພິ່ນ ນ້ອງບໍ່ພ້ອມໄປນຳອ້າຍ ເອົາໄວ້ໂອກາດໜ້າເດີ ແລ້ວນ້ອງຈັ່ງໄປນຳ. ຄຳປະຕິເສດຂອງນາງບົວເງິນ ແທນທີ່ຈະເຮັດໃຫ້ທອງຊາຍຮູ້ສຶກຕ່ຳຄ່ອຍນ້ອຍໃຈ ບໍ່ມີເລີຍເນາະ. ລາວກັບມີຄວາມທີ່ວ່າຢາກຮູ້ຢາກເຫັນ ແລ້ວກະຄົ້ນຫາຍິງສາວບ້ານນອກຄົນນີ້. ຍິງສາວນອກຄົນນີ້ຖືວ່າມີສະເໜ່ຫຼາຍໆຢ່າງທີ່ວ່າຕ້ອງຕາຕິດໃຈ ແລະ ເຮັດໃຫ້ຊາຍໜຸ່ມຈາກນະຄອນຫຼວງວຽງຈັນນີ້ມີຄວາມຮັກຄວາມຫຼົງ ແຕ່ບໍ່ທັນໄດ້ເວົ້າຫຍັງເນາະ ບໍ່ທັນໄດ້ສາລະພາບຮັກ ເພາະວ່າຍັງອຽງອາຍເນາະ. ເພາະວ່າໄປມາຫາສູ່ກັນ ເລື່ອງຄວາມຮັກນີ້ ຄັນເຮົາບໍ່ເລີ່ມຕົ້ນທຳອິດຫັ້ນນະ ຈະຍາກທີ່ສຸດໃນການຈະບອກຄວາມຮັກເນາະ. ໃນມື້ໜຶ່ງຫັ້ນເນາະ ໄດ້ທັງຄູ່ໄດ້ເຄີຍໄປມາຫາສູ່ກັນ ແຕ່ວ່າໄປໃນຍາມແຕ່ກາງເວັນໄດ໋ ເພາະວ່າຊວນໄປໃສກະບົວເງິນຈະບໍ່ໄປນຳເນາະ ຖ້າວ່າເປັນກາງຄືນ ຫຼືວ່າອອກໄປເປັນສອງຕໍ່ສອງຫັ້ນນະ ນອກຈາກວ່າບົວເງິນໄປຫາຢູ່ເຮືອນນະ. ໃນມື້ໜຶ່ງຫັ້ນ ທາງບົວເງິນກໍໄດ້ແຈ້ງໄປວ່າ ອີກສອງມື້ທາງໜ້ານີ້ ນ້ອງຈະໄດ້ກັບແຂວງຫຼວງພະບາງ ກັບນ້ຳບາກແລ້ວ ເພາະວ່ານ້ອງມາຢູ່ນີ້ກໍຖືວ່າກາຍເກືອບ 10 ວັນ ເພາະວ່ານ້ອງມາຢູ່ແຕ່ 3 ເດືອນ ນ້ອງຈະກັບເມືອບ້ານແລ້ວເນາະ. ເມື່ອຮູ້ແນວຫັ້ນເນາະ ໄດ້ຍິນແບບຫັ້ນ ທອງຊາຍຮູ້ສຶກທີ່ວ່າເຈັບຈິດໃນຫົວໃຈ ເພາະລາວຢ້ານຈະເສຍຄົນທີ່ລາວແອບຮັກນີ້ໄປອີກເນາະ. ໃນມື້ຫັ້ນເອງ ລາວໄດ້ອອກປາກຊວນວ່າ ຄັນຊັ້ນ ອ້າຍຢາກພານ້ອງໄປເລາະແຄມຂອງ ເພາະອ້າຍມີແນວລົມກັບນ້ອງຫຼາຍຢ່າງເນາະ. ການຊວນໃນຄັ້ງນີ້ຖືວ່າເຮັດໃຫ້ບົວເງິນບໍ່ປະຕິເສດ ແລະ ບົວເງິນກໍຂອບພີ່ນ້ອງໄທເຮືອນ ແລ້ວກໍອອກໄປນັ່ງຫຼິ້ນນຳກັນ. ທັງສອງໄປນັ່ງຢູ່ທີ່ແຄມຂອງ ເບິ່ງໄປທາງຟາກຝັ່ງໄທ ແລ້ວກໍເຫັນຕາເວັນພວມຈະຕົກດິນເນາະ. ທອງຊາຍກໍໄດ້ເວົ້າໄປວ່າ ນ້ອງກັບບ້ານເທື່ອນີ້ ແລ້ວດົນບໍ່ນ້ອງຈັ່ງກັບມາອີກ? ທາງບົວເງິນກໍໄດ້ຕອບໄປວ່າ ກໍບໍ່ແນ່ໃຈອ້າຍ ບາງທີນ້ອງກໍກັບມາໄວໆນີ້ ບາງທີນ້ອງກໍອາດຈະບໍ່ໄດ້ກັບເລີຍ. ເມື່ອໄດ້ຍິນຄຳເວົ້າແບບນີ້ເນາະ ທອງຊາຍກໍອຶ້ງຢູ່ໃນຊົ່ວຂະນະໜຶ່ງ ກໍໄດ້ເວົ້າໄປວ່າ ນ້ອງຮູ້ບໍ່ວ່ານ້ອງມາຢູ່ນະຄອນຫຼວງວຽງຈັນໃນຄັ້ງນີ້ ນ້ອງໄດ້ເອົາຫົວໃຈຜູ້ຊາຍຄົນໜຶ່ງໄປຈາກເຂົາແລ້ວ ນ້ອງເອົາໄປດົນສົມຄວນແລ້ວ. ບົວເງິນ ອ້າຍຮັກນ້ອງ. ແທນທີ່ເວົ້າແບບນີ້ປຶບເນາະ ເວົ້າແບບນີ້ປຶບໂລດນະ ທາງບົວເງິນກໍໄດ້ງວກໜ້າອອກມາເບິ່ງເນາະ ແລະ ທັງເວົ້າວ່າ ອ້າຍເວົ້າຄວາມຈິງບໍ່ເນາະ? ອ້າຍຢ່າຕົວະນ້ອງໃດ໋ ນ້ອງເປັນຄົນບ້ານນອກ ນ້ອງເປັນຄົນຈິງໃຈ. ແຕ່ວ່ານ້ອງບໍ່ທັນຮັບຈະເປັນແຟນອ້າຍ ນ້ອງຂໍເມືອບ້ານກ່ອນ ເມືອແກ້ວຽກບາງຢ່າງ ແລ້ວນ້ອງຈະກັບມາບໍ່ດົນ. ທອງຊາຍກໍໄດ້ເວົ້າວ່າ ທຸກວິນາທີ ຄັນນ້ອງຈາກອ້າຍໄປແລ້ວ ອ້າຍຊິຢູ່ຈັ່ງໃດ? ແຕ່ອ້າຍກໍດີໃຈ ແລະ ອ້າຍກໍພ້ອມທີ່ຈະລໍນ້ອງ. ຫວັງວ່າພະອາທິດຍາມແລງທີ່ແຄມຂອງນີ້ ຈະເປັນສັກຂີພະຍານລະຫວ່າງບ່າວວຽງຈັນກັບສາວຫຼວງພະບາງເນາະ. ພໍດີລົມກັນໄດ້ສົມຄວນເຕີບແລ້ວເນາະ ທອງຊາຍກໍໄດ້ລຸກຢືນຂຶ້ນມາ ໄປ ເຮົາອອກໄປກິນກະແລັມ ເນາະ ອອກໄປກິນກະແລັມຢູ່ແຄມຂອງ. ແຕ່ບ່າວເງິນໄດ້ປະຕິເສດໄປວ່າ ໄປອ້າຍກັບ ເພາະວ່າຕາເວັນມັນຊິຕົກແລ້ວ ເພາະນ້ອງຍັງໄດ້ຈະກະກຽມເຄື່ອງເພື່ອຈະເດີນທາງກັບນະຄອນຫຼວງພະບາງເນາະ. ເມື່ອໄດ້ຍິນແນວຫັ້ນ ທອງຊາຍກໍໄດ້ກັບຄືນມາ ແລະ ຕື່ນເຊົ້າມື້ຫັ້ນມາເອງເນາະ ຖືວ່າຢູ່ໃນສະໜາມບິນວັດໄຕ ຍົນຈະຂຶ້ນໄປແລ້ວເນາະ ກໍພໍດີທອງຊາຍກໍມາພົບກັນຢູ່ຫັ້ນ ແລ້ວກໍລົມກັນ ຈັບມືກັນ ແລ້ວກໍຂຶ້ນຍົນໄປເນາະ. ຫຼັງຈາກທີ່ວ່າບ່າວເງິນກັບແລ້ວເນາະ ທາງທອງຊາຍນີ້ໄດ້ຂຽນຈົດໝາຍໄປເກືອບເປັນເກົ້າສະບັບ 10 ສະບັບ ແຕ່ບໍ່ເຫັນຕອບມາ. ແຕ່ມື້ນັ້ນເອງເນາະ ຖືວ່າທອງຊາຍກໍຖືວ່າຖືກຮັບການແຕ່ງຕັ້ງທາງຂັ້ນເທິງ ໃຫ້ລົງໄປປະຈຳການຢູ່ທາງອັດຕະປື ເພື່ອຈະໄປເບິ່ງເນາະ ເພາະວ່າທາງທອງຊາຍນີ້ຖືວ່າຮຽນຈົບຈາກລັດຖະສາດເນາະ ຖືວ່າມີຄວາມຮູ້ກ່ຽວກັບການສ້າງເຂື່ອນຕ່າງໆນີ້ ຜົນກະທົບຫັ້ນ ກໍເລີຍໄດ້ຈຳໃຈລົງໄປຢູ່ທີ່ອັດຕະປືເນາະ. ຖືວ່າການສົ່ງຂ່າວ ຫຼື ຕິດຕໍ່ ກໍຖືວ່າມິດໄປ ເກົ້າສະບັບທີ່ລາວສົ່ງໄປກ່ອນໜ້າຫັ້ນ ຖືວ່າບໍ່ໄດ້ຮັບການຕອບກັບມາເລີຍຈາກທາງບ່າວເງິນ. ແຕ່ລາວກໍຍັງສືບຕໍ່ລົງໄປເຮັດວຽກຢູ່ທີ່ອັດຕະປືເປັນເວລາ 3 ເດືອນ ລາວໄດ້ກັບຂຶ້ນມານະຄອນຫຼວງວຽງຈັນ ພ້ອມກັບຈົດໝາຍທີ່ແມ່ຍື່ນໃຫ້ ສະຫຼັກໜ້າຊອງວ່າ ສົ່ງເຖິງອ້າຍທອງຊາຍຈາກບົວເງິນ. ທອງຊາຍຈັບເອົາຈາກແມ່ເນາະ ໜັງສືຕົວຫັ້ນຈັບອອກຈາກແມ່ ໂດຍທີ່ບໍ່ທັນໄດ້ເປີດເບິ່ງ ແຕ່ໄດ້ເວົ້າກັບແມ່ວ່າ ແມ່ ມື້ອື່ນນີ້ລູກຈະໄປນຳບາກ ເພາະວ່າລູກໄດ້ຮັບການອະນຸຍາດຈາກທາງຂັ້ນເທິງໃຫ້ພັກຜ່ອນ 15 ວັນ ແລ້ວລູກຈະໄປນຳບາກ. ແມ່ກໍໄດ້ເວົ້າວ່າ ພັກຜ່ອນກ່ອນລູກ, ລູກຫາກໍມາແຕ່ອັດຕະປື, ລູກອາດຈະເມື່ອຍ, ລູກພັກຜ່ອນກ່ອນ ແລ້ວຢູ່ສີ່ຫ້າມື້ ຢູ່ຢາມແມ່ກ່ອນຈັ່ງໄປ. ຍັງບໍ່ທັນໄດ້ຮັບຄຳຕອບເນາະ, ທອງຊາຍກໍໄດ້ໄຂເອົາຈົດໝາຍອອກມາອ່ານ. ຊອງຈົດໝາຍຫັ້ນເກືອບຂຽນຢູ່ປະມານສາມໜ້າ. ສະຫຼັກວ່າ ສະບາຍດີອ້າຍທອງຊາຍ, ອ້າຍຮູ້ບໍ່ ການຂຽນຈົດໝາຍຂອງນ້ອງສະບັບນີ້ສຸດແສນທີ່ຈະທໍລະມານທີ່ສຸດ. ນ້ອງຂຽນແລ້ວຈິກຖິ້ມ, ນ້ອງຂຽນແລ້ວຍ້ອງຖິ້ມ, ເພາະມັນຂຽນຈາກຫົວໃຈ ແລະ ຄວາມອຶດອັ້ນຕັນໃຈຂອງນ້ອງ. ຕອນອ້າຍກຳລັງອ່ານຈົດໝາຍຢູ່ນີ້, ນ້ອງອາດຈະເປັນຂອງຄົນອື່ນໄປແລ້ວ. ເພາະວ່າຕອນທີ່ນ້ອງຢູ່ວຽງຈັນ, ນ້ອງກໍຮັກອ້າຍສົມຄວນ, ແລ້ວນ້ອງກໍດີໃຈທີ່ວ່າໄດ້ຮັບຄຳບອກຮັກຈາກອ້າຍ. ແຕ່ໃນທີ່ຫັ້ນ ນ້ອງບໍ່ສາມາດທີ່ຈະສາລະພາບຈາກໃຈຈິງຕໍ່ອ້າຍໄດ້, ເພາະວ່ານ້ອງໄດ້ມີຄູ່ໝັ້ນໃນຕອນທີ່ນ້ອງມາຢູ່ວຽງຈັນ. ຄູ່ໝັ້ນຫັ້ນຖືວ່ານ້ອງບໍ່ໄດ້ຮັກເລີຍ, ແຕ່ວ່າຖືກບັງຄັບຈາກພໍ່ແມ່ສອງກ້ຳສອງຝ່າຍໃຫ້ໝັ້ນໝາຍ. ທີ່ນ້ອງກັບເມືອຄັ້ງນີ້, ນ້ອງຄິດວ່ານ້ອງຈະຫາວິທີທາງທີ່ຈະຖອນໝັ້ນກັບຜູ້ຊາຍຜູ້ຫັ້ນ ແລ້ວກັບລົງມານະຄອນຫຼວງວຽງຈັນ. ແຕ່ເປັນໄປບໍ່ໄດ້ເລີຍ, ໄປຮອດຖືກການບັງຄັບຈາກພໍ່ແມ່ທັງສອງຝ່າຍ, ແລ້ວນ້ອງກໍໄດ້ເຂົ້າພິທີແຕ່ງງານ. ຈົດໝາຍສະບັບນີ້ຖືວ່ານ້ອງໄດ້ຂຽນຫຼັງຈາກທີ່ນ້ອງແຕ່ງງານໄດ້ 20 ກວ່າວັນ, ມີໂອກາດນ້ອງຂຽນມາໃຫ້. ອ້າຍທອງຊາຍ, ຊາດນີ້ເຮົາພຽງແຕ່ພົບກັນເປັນຄັ້ງແລກ ແລະກະການຈາກຄັ້ງຫັ້ນກະເປັນຄັ້ງສຸດທ້າຍ. ພໍແຕ່ອ່ານມາຮອດສ່ຳນີ້ເນາະ, ຈົດໝາຍທີ່ຍັງຫຼາຍ, ຍັງສອງໜ້າກວ່າໆ ບໍ່ສາມາດທີ່ຈະອ່ານໄປໄດ້ຈາກທອງຊາຍ, ເນື່ອງຈາກວ່າຄວາມອັດອັ້ນຕັນໃຈ, ຄວາມອຶດອັດ ແລະ ຄວາມຫວັງທີ່ມີໄດ້ເລີ່ມພັງທະລາຍລົງອີກ. ເຮັດໃຫ້ທອງຊາຍເປັນຊາຍໜຸ່ມຜູ້ໜຶ່ງທີ່ວ່າອະພັບຮັກທີ່ສຸດ, ຮັກຜູ້ໃດກໍບໍ່ສົມຫວັງ, ຮັກຜູ້ໃດກໍມີອັນຈະຈາກກັນໄປໂດຍທີ່ບໍ່ມີເວລາທີ່ຈະໄດ້ຫວນຕ່າວຂຶ້ນມາອີກເນາະ. ຖືວ່າເລື່ອງເລົ່າໂຕນີ້ຖືວ່າເປັນອັນໜຶ່ງທີ່ເຮັດໃຫ້ບັນດາທ່ານຮູ້ວ່າຄວາມຮັກອາດຈະເປັນສິ່ງສວຍງາມສະເໝີ, ແຕ່ກະເຮັດໃຫ້ຄົນເຮົາເຈັບຊ້ຳ ມີຄຳວ່າຄວາມຮັກ. ຕອນທ້າຍນີ້ເນາະ, ຂ້ອຍໄດ້ເຮັດປະກັນໄພຊີວິດ. ສຳລັບໃຜທີ່ສົນໃຈຢາກເຮັດປະກັນໄພຊີວິດ ແລະ ໃຜທີ່ວ່າມີອາການຕຸ້ຍອ້ວນ ອ້ວນລົງພຸງເນາະ, ເອົາໂປຣຕີນອາໂວຄາໂດໄປກິນເນາະ. ສິນຄ້າຢູ່ທາງຫຼັງນີ້ຖືວ່າຂ້ອຍຂາຍເປັນໂປຣຕີນອາໂວຄາໂດ, ໂປຣຕີນຈາກພືດອໍແກນິກ 100% ບໍ່ມີນ້ຳຕານ, ບໍ່ມີຄຣີມທຽມ, ໃຜກິນກໍຖືວ່ານ້ຳໜັກລົງເນາະ, ໂດຍທີ່ວ່າບໍ່ໄດ້ອອກກຳລັງກາຍໜັກໆ, ໂດຍທີ່ວ່າບໍ່ໄດ້ອົດອາຫານ, ແຕ່ກິນອາຫານເປັນຄາບ, ກິນເປັນຍາມ, ກິນເປັນເວລາ, ເຮັດໃຫ້ສຸຂະພາບດີ ແລະ ຜິວພັນເພາະພັນສ່ອງໃສເນາະ. ຄົນງາມກິນໃສ່ແຂງງາມ, ຄົນຂີ້ຮ້າຍກິນໃສ່ກະຂີ້ຮ້າຍຕື່ມ. ບໍ່ແມ່ນ ຄົນຂີ້ຮ້າຍກິນໃສ່ກະງາມ. ອັນນີ້ເປັນຄາແຣັກເຕີຂ້ອຍ.